ບາຍດີ ມື້ນີ້ເຮົາຈະມາຮຽນຮູ້ PLC Programming ເນາະ ນຳກັນ. ມື້ນີ້ຈະນຳສະເໜີຫົວຂໍ້ເລື່ອງຂອງ Function Block ເນາະ ທີ່ນຳໃຊ້ພາສາ Ladder Diagram ໃນການຂຽນ Function Block. ເຮົາມາເລີ່ມກັນເລີຍ. ກ່ອນອື່ນໃຫ້ເຮົາເປີດ CX Programmer ຂຶ້ນມາເນາະ, ຫຼັງຈາກນັ້ນໄປເລືອກທີ່ New File ເພື່ອສ້າງໄຟລ໌ໂປຣເຈັກຂອງ CX Programmer ເນາະ. ໝ່ອງໄຟລ໌ເຮົາຈະໃສ່ຊື່ກໍໄດ້ເນາະ, ກໍໃສ່ຊື່ວ່າເປັນ First Project ຫຼືວ່າ Test ກໍໄດ້ເນາະ. ເບື້ອງຕົ້ນ ຫຼັງຈາກນັ້ນກໍໄປເລືອກລຸ້ນເນາະ ທີ່ຈະສາມາດຮອງຮັບພາສາ Function Block ໄດ້, ເຊິ່ງວ່າມື້ນີ້ຂໍແນະນຳໃຫ້ໃຊ້ລຸ້ນເປັນ CP1L ເພາະວ່າໜຶ່ງໃນລຸ້ນທີ່ສາມາດຮອງຮັບພາສານີ້ໄດ້ເນາະ. ແລ້ວຄລິກໂອເຄ. ຂັ້ນຕອນຕໍ່ໄປເຮົາກໍຈະໄປທຳການສ້າງ Function Block ກັນເລີຍ ໂດຍການຄລິກຂວາທີ່ຄຳວ່າ Function Block ເນາະ, ເລືອກທີ່ Insert Function Block ເລືອກທີ່ພາສາ Ladder ເຊິ່ງວ່າໃນການຂຽນ Function Block ນີ້ເນາະ ຈະມີທັງໝົດຢູ່ສອງພາສາທີ່ເຮົາຈະໃຊ້ກັນ ກໍຄືມີ Ladder Diagram ແລະກໍ Structure Text ເນາະ. ເຊິ່ງມື້ນີ້ເຮົາຈະໃຊ້ Ladder ຄລິກທີ່ Ladder. ຫຼັງຈາກນັ້ນໃຫ້ຕັ້ງຊື່ຂອງ Function Block ເຊິ່ງວ່າໃນນີ້ເຮົາຈະໃຊ້ວ່າ Control On Off Control ເນາະ On Off ແລ້ວກໍກົດປິດໄປໄດ້ເລີຍເນາະ. ເຮົາກໍຈະປາກົດເຫັນຊື່ຟັງຊັນທີ່ຊື່ວ່າ On Off ຢູ່ເບື້ອງນີ້ເນາະ. ຫຼັງຈາກນັ້ນເຮົາທຳການເຂົ້າໄປຂຽນ Ladder Diagram ໃສ່ທາງໃນ ໂດຍການດັບເບິນຄລິກເຂົ້າໄປ. ຂັ້ນຕອນການຂຽນເນາະ ກໍຄືກັບຂຽນພາສາ Ladder ໂດຍທົ່ວໄປທີ່ເຮົາເຄີຍຂຽນຜ່ານມາຫັ້ນເນາະ ຫຼືສຳລັບຜູ້ໃດບໍ່ທັນມີພື້ນຖານດ້ານການຂຽນເນາະ ກໍສາມາດຮຽນຮູ້ນຳກັນໄດ້ເລີຍ. ເຊິ່ງວ່າຫຼັກການຂອງເຮົາເບື້ອງຕົ້ນກໍຄືການຂຽນ On Off ຄືຫຍັງເນາະ ກໍຄືເຮົາຈະມີສັນຍານຂາເຂົ້າຢູ່ທັງໝົດສອງຈຸດເນາະ ແລ້ວກໍຂາອອກທີ່ຕ້ອງການຄວບຄຸມໜຶ່ງຈຸດ. ໃນນີ້ເຮົາຈະກຳນົດຂາເຂົ້າຄືປຸ່ມ Start. ຕໍ່ໄປເຮົາກໍຈະເລືອກຮູບແບບຂອງຂໍ້ມູນທີ່ເຮົາຈະສົ່ງເຂົ້າໄປຫັ້ນ ເຊິ່ງວ່າເຮົາຈະເລືອກໃຊ້ຮູບແບບທີ່ເປັນ Boolean ຫຼືວ່າແບບ Logic ເນາະ. ສຳລັບຂາເຂົ້າເນາະ Use ສຳລັບຫຍັງ ໝາຍເຖິງວ່າໃຊ້ສຳລັບ Input ເນາະ ເລືອກເປັນທີ່ Input ຫຼັງຈາກນັ້ນກົດໂອເຄ. ຕໍ່ໄປເຮົາກໍໄປເລືອກສັນຍານທີ່ເປັນ Output ກໍຄືຂຽນວ່າ Stop ຄລິກໂອເຄ. Data Type ກໍຄືເປັນ Boolean ສ່ວນວ່າຕົວ Usage ກໍຄືຈະເລືອກເປັນ Input. ຫຼັງຈາກນັ້ນເຮົາກໍໄປເລືອກສັນຍານທີ່ເປັນ Output ມາໃສ່ ເຊິ່ງວ່າສັນຍານ Output ຕົວນີ້ເຮົາຈະໃຊ້ວ່າເປັນ Coil ເນາະ ເພາະວ່າເຮົາຕ້ອງການໄປຄວບຄຸມ ຫຼືເພື່ອໃຫ້ງ່າຍຂຶ້ນ ເຮົາກໍຈະໃຊ້ວ່າເປັນ M Motor ກໍໄດ້ເນາະ ເປັນ Motor. ຫຼັງຈາກນັ້ນ ຂໍ້ແຕກຕ່າງກໍຄືໝ່ອງຄຳວ່າ Usage ນີ້ກໍຄືເຮົາຈະຕ້ອງເລືອກເປັນ Output ເພາະວ່າອັນນີ້ຄືສັນຍານທີ່ເຮົາຕ້ອງການຈະໄປຄວບຄຸມເນາະ. ຫຼັງຈາກນັ້ນຂັ້ນຕອນສຸດທ້າຍກໍຄືໃຫ້ສ້າງ Self Holding Contact ຂຶ້ນມາຂະໜານກັນກັບປຸ່ມ Start ຫຼັງຈາກນັ້ນກໍໃສ່ number ດຽວກັນກັບ ໃສ່ຊື່ດຽວກັບທີ່ເຮົາໃສ່ເນາະ ກໍຄື Motor. ອັນນີ້ກໍເປັນການສິ້ນສຸດໃນການດີໄຊ Function Block ທີ່ຊື່ວ່າ On Off ເນາະ. ທີນີ້ເຮົາເບິ່ງນຳກັນວ່າ Function Block ນີ້ເຮົາໄດ້ໃສ່ Contact Input Output ຫຍັງໄປແດ່. ເຮົາຄລິກໄປທີ່ Input ເຮົາກໍຈະເຫັນວ່າຂາ Start ຂາ Stop ເນາະ ທີ່ເຮົາໄດ້ເລືອກໃຊ້ກໍຄືສອງໂຕນີ້ເນາະ. ສ່ວນວ່າ Output ຂອງເຮົາກໍຄືເຮົາເລືອກໃຊ້ຄຳວ່າ Motor ນີ້ເນາະ. ອັນນີ້ຄືໂຄງສ້າງພາຍໃນຂອງ Function Block ທີ່ເຮົາຈະເອົາໄປໃຊ້ງານຢູ່ໃນ Section. ທີນີ້ວິທີການເອົາ Function Block ໄປໃຊ້ງານກໍຈະມີຂັ້ນຕອນຄືດັ່ງນີ້ເນາະ. ໃຫ້ເຮົາເຂົ້າໄປທີ່ Section ຫຼັງຈາກນັ້ນໄປເລືອກເນາະ ໂຕຂາສັນຍານໜຶ່ງຂາອອກມາ ເຊິ່ງວ່າເປັນເງື່ອນໄຂເບື້ອງຕົ້ນຂອງການຂຽນ Function Block ຄືຈະຕ້ອງມີການປ້ອນສັນຍານເຂົ້າໄປໜຶ່ງສັນຍານຕະຫຼອດເວລາ ເພື່ອໃຫ້ Function Block ສາມາດທຳງານໄດ້ຕາມເງື່ອນໄຂທີ່ຂຽນໄວ້ເນາະ. ເຊິ່ງວ່າໃນນີ້ເຮົາຈະເລືອກໃຊ້ສັນຍານທີ່ເປັນ P On ເນາະ ກໍຄືສັນຍານທີ່ສັ່ງໃຫ້ມັນເປີດຕະຫຼອດເວລາ. ຫຼັງຈາກນັ້ນເຮົາກໍຈະໄປເລືອກ New Function ມາໃສ່ເນາະ ກໍຄືຕົວນີ້ເນາະ ກໍຄື New Function Block Code ນີ້ ຫຼືວ່າກົດ F ເນາະ ມາໃສ່ປຶບ. ໃນນີ້ເຮົາຕັ້ງຊື່ຂອງ Function Block ຂອງເຮົາເນາະ ທີ່ເຮົາຈະໃສ່ຊື່ຫຍັງເນາະ ອັນນີ້ເຮົາກໍແລ້ວແຕ່ເຮົາ. ຕົວຢ່າງວ່າເຮົາໃສ່ຊື່ວ່າ Test ເນາະ Test ແລ້ວ Function Block ເນາະ ມັນຂຽນວ່າ FB Definition ນີ້ໝາຍເຖິງວ່າຊື່ຂອງ Function Block ທີ່ເຮົາຕ້ອງການຈະເອີ້ນໃຊ້ງານເນາະ. ເຊິ່ງວ່າໃນໂປຣເຈັກຕົວນີ້ເຮົາກໍຈະມີ Function Block ຊື່ດຽວ ກໍຄືມີ On Off ຢູ່ນີ້ຊື່ດຽວເນາະ ກໍຈະເລີຍຂຶ້ນແຕ່ On Off ກໍຈະບໍ່ມີຊື່ອື່ນຂຶ້ນມາ. ແຕ່ກໍລະນີທີ່ໂປຣເຈັກທີ່ເຮົາສ້າງເນາະ ມີ Function Block ຫຼາຍໆໂຕຢູ່ໃນນີ້ ກໍຈະເປັນ list ນີ້ ແລະ list ລາຍຊື່ທັງໝົດທີ່ມີຢູ່ໃນນີ້ ກໍຈະມາຂຶ້ນຢູ່ນີ້ ໃຫ້ເຮົາສາມາດເລືອກໃຊ້ງານໄດ້. ແຕ່ວ່າໃນມື້ນີ້ເຮົາມີຕັ້ງແຕ່ Function Block ດຽວທີ່ເຮົາສ້າງໄປ ເຮົາກໍເລືອກໃຊ້ຕົວນີ້ ຫຼັງຈາກນັ້ນກົດໂອເຄ. ໃນນີ້ເຮົາກໍຈະປາກົດເຫັນວ່າ ຟັງຊັນບລັອກຂາສະຕາດ, ຂາສະຕັອບ ແລ້ວກໍຂາມໍເຕີທີ່ເຮົາສ້າງໄວ້ໃນກ່ອນໜ້ານີ້ເນາະ, ກໍຈະມີຂາສະຕາດ, ສະຕັອບ ແລ້ວກໍມໍເຕີ. ສະນັ້ນເວລາໃນການຂຽນເຊັກຊັນນີ້ເນາະ, ເຮົາກໍຕ້ອງຮູ້ແລ້ວວ່າ ເວລາເຮົາຈະໄປຕໍ່ໃຊ້ງານຈິງໆຂອງຟັງຊັນບລັອກ ຫຼືວ່າຕ້ອງການຄວບຄຸມວົງຈອນໃດໜຶ່ງທີ່ເປັນອັນນັ້ນ ອອນອອຟເນາະ, ມີສະຕາດ, ມີສະຕັອບ ແລ້ວກໍມີຂາອອກທີ່ເປັນຄອຍ ກໍແລ້ວແຕ່ຫຍັງເນາະ. ເຮົາກໍວ່າເຮົາຕ້ອງຮູ້ວ່າເຮົາຊິຕໍ່ກັບອິນພຸດ ເອົາພຸດເບີໃດ, ເຊິ່ງວ່າໃນນີ້ເຮົາຈະຈຳລອງໂດຍການສ້າງໂດຍອິນພຸດເບີ 0 ເນາະ, ກໍເລີຍເຂົ້າໄປທີ່ອິນເສີດ ຟັງຊັນບລັອກ ເລືອກໄປທີ່ເບີ 0 ອາດຈະຂຽນວ່າເປັນອອນ ແລ້ວກໍຄລິກໂອເຄ. ປຸ່ມຢຸດເນາະ ຫຼືວ່າສະຕັອບ ເຮົາກໍເລືອກໄປທີ່ອິນເສີດ ຟັງຊັນບລັອກ ໄປໃສ່ທີ່ເບີ 1 ແລ້ວກໍເລືອກຄຳວ່າອອຟ. ໂອເຄ ສຳລັບຂາອອກເນາະ ເຮົາກໍເລືອກອິນເສີດຄືເກົ່າເນາະ, ເລືອກຟັງຊັນບລັອກມາໃສ່ ແລ້ວຈາກນັ້ນພິມເບີ ເນື່ອງຈາກ CPL ນີ້ຈະເລີ່ມຕົ້ນດ້ວຍນຳເບີທີ່ 1 ເວີດທີ່ 100 ເນາະ, ສະນັ້ນໃສ່ 100 00 ແລ້ວເຮົາກໍໃສ່ເປັນມໍເຕີ. ໝ່ອງຊື່ນີ້ເຮົາສາມາດໃສ່ຊື່ຫຍັງກໍໄດ້ເນາະ ຕາມໃຈຂອງເຮົາເນາະ ໃນເບື້ອງຕົ້ນນະ, ແລ້ວເຮົາກໍສາມາດປ່ຽນຊື່ໃນພາຍຫຼັງໄດ້. ຄລິກໂອເຄ. ອັນນີ້ກໍຈະເປັນການປະກາດໃຊ້ງານຟັງຊັນບລັອກ. ເຮົາມາລອງເທສເນາະວ່າຟັງຊັນບລັອກມັນທຳງານເປັນແນວໃດ. ກໍເຂົ້າໄປທີ່ເວີກອອນລາຍຊິມູເລເຕີ. ຫຼັງຈາກນັ້ນໃຫ້ເຮົາເຂົ້າໄປທີ່ອອນ ກໍຄືເຮົາຈະໄປທົດສອບໂດຍການກົດ ໂດຍການດັບເບິນຄລິກເຂົ້າໄປ ແລ້ວປັບວາລູໃຫ້ເປັນ 1 ໝາຍເຖິງວ່າຕອນນີ້ເຮົາຈຳລອງໂດຍການກົດເນາະ. ເຮົາກໍສັງເກດເຫັນວ່າສັນຍານເບື້ອງ Q100 ເນາະ ຂາອອກທີ່ເປັນມໍເຕີນີ້ກໍຈະທຳງານ. ກົງກັນຂ້າມ ຖ້າຫາກວ່າເຮົາປ້ອນຟອລສກັບໄປເປັນ 0 ເນາະ ຂານີ້ເປັນ 0 ແຕ່ຂານີ້ຍັງທຳງານຢູ່ ເນື່ອງຈາກວ່າຂາທີ່ເຮົາສັ່ງງານຢູ່ນີ້ເນາະ ສະຕາດນີ້ກໍຄືເຮົາໄດ້ປ້ອນເບີ 0 ເຂົ້າໄປເນາະ ມື້ກີ້ນີ້ ແລ້ວກໍເບີ 100 ທຳງານ. ແຕ່ວ່າເຮົາມາເບິ່ງຢູ່ໃນນີ້ ມັນຈະມີເຊລໂຮນດິງ ກໍຄືເປັນຊື່ດຽວກັນ ກໍຄືມໍເຕີ ແລະກໍມໍເຕີໂຕນີ້ເປັນເຊລໂຮນດິງ. ສະນັ້ນເຮັດໃຫ້ສັນຍານທີ່ເວລາເຮົາວາງມືຈາກປຸ່ມສະຕາດເນາະ ສັນຍານກໍຍັງຈະສາມາດ ຖືວ່າໂປຣແກຣມກໍຈະຮັບຮູ້ວ່າຈະຕ້ອງສົ່ງສັນຍານຕໍ່ເນື່ອງຜ່ານຂາຄອນແທັກຊ່ວຍ ຫຼືວ່າເຊລໂຮນດິງຄອນແທັກຂອງມໍເຕີໂຕນີ້ນີ້ ຜ່ານໄປປຸ່ມສະຕັອບ ໄປຫາມໍເຕີຄືເກົ່າເນາະ ເຮັດໃຫ້ຟັງຊັນບລັອກໂຕນີ້ ຂາອອກເບີ 100 ຍັງທຳງານຢູ່. ກົງກັນຂ້າມ ຖ້າຫາກວ່າເຮົາກົດປຸ່ມສະຕັອບເນາະ ຖ້າສົມມຸດວ່າເຮົາສົ່ງສັນຍານຜ່ານປຸ່ມສະຕັອບໄປເປັນ 1 ສັນຍານເບື້ອງຂາອອກກໍຈະຫາຍໄປ ເພາະວ່າຖ້າເຮົາກັບມາເບິ່ງຈາກຟັງຊັນບລັອກພາຍໃນ ກໍຄືປຸ່ມສະຕັອບນີ້ຈະໄດ້ຕັດສັນຍານທີ່ຖືກສົ່ງຜ່ານໄປຍັງອັນນ່າ ມໍເຕີນີ້ເນາະ. ສະນັ້ນເຮັດໃຫ້ສັນຍານທັງໝົດນີ້ຖືກຕັດໄປ ແລ້ວເຮົາກໍສາມາດປ້ອນ 0 ເນາະ ເປັນການຈຳລອງວ່າເຮົາວາງມືຈາກປຸ່ມກົດ ສົມມຸດວ່າເຮົາຕໍ່ປຸ່ມກົດ. ອັນນີ້ຄືວິທີການທົດສອບວິທີໜຶ່ງ. ວິທີການທົດສອບແບບທີສອງເນາະ ເຮົາກໍຈະທົດສອບໂດຍການສ້າງປຸ່ມຜ່ານ CX Designer ເພື່ອເປັນການທົດສອບເນາະ. ກໍເປີດ CX Designer ຂຶ້ນມາ ຫຼັງຈາກນັ້ນໄປທີ່ໄຟລ໌ New Project ເນາະ ແລ້ວກໍໄປເລືອກລຸ້ນໜ້າຈໍທັດສະກຣີນ HMI ທີ່ເຮົາຈະໃຊ້ງານເນາະ. ແຕ່ວ່າມື້ນີ້ເຮົາຈະໃຊ້ຄ່າດີຟອລຄືຈໍ 15 ນິ້ວເນາະ ແລ້ວເຮົາກໍຄຣີເອດໂປຣເຈັກໄປ. ໂປຣເຈັກເຮົາອາດຈະໃສ່ວ່າເປັນ FB_HMI ແລ້ວກໍກົດໂອເຄ. ໜ້າສະກຣີນເຮົາກໍບາຍດີຟອລ ຫຼືຖ້າຜູ້ໃດເນາະ ຈະຕ້ອງການຕັ້ງຊື່ກໍສາມາດຕັ້ງຊື່ໄດ້ ຄລິກໂອເຄ. ຫຼັງຈາກນັ້ນໄປເລືອກທີ່ພຸຊບັດຕັນອອກມາເນາະ ກໍຄືເຮົາຈະມີປຸ່ມກົດທັງໝົດສອງປຸ່ມ ກໍຄືປຸ່ມທຳອິດເນາະ ຊື່ວ່າປຸ່ມສະຕາດ ຫຼືວ່າປຸ່ມອອນກໍໄດ້ເນາະ ຕາມທີ່ເຮົາຕັ້ງໄວ້. ແອັດທຣິບິວດ ຕົວນີ້ເຮົາຈະເຊັດຕົວໜັງສືໃຫ້ມັນເບິ່ງໄດ້ງ່າຍຂຶ້ນ ກໍຄືເຊັດເປັນສີຂາວເນາະ ແລ້ວກໍໄປເຊັດຄ່າເນາະ ໄປຕັ້ງຄ່າຂອງມັນວ່າ ເຮົາຈະໃຫ້ມັນເປັນຮັບສັນຍານມາຈາກເບີໃດເນາະ ໃນ CX Programmer ນີ້. ເຊິ່ງວ່າໃນນີ້ເນາະ ປຸ່ມສະຕາດນີ້ເນາະ ເຮົາຈະຮັບຄ່າມາກໍຄືເບີ 0.00 ເນາະ. ສະນັ້ນໃນ CX Designer ເຮົາກໍຕ້ອງໄປຕັ້ງເປັນ 00.00 ເນາະ ແລ້ວກໍກົດໂອເຄເນາະ. ບ່ອນລາເບວເຮົາຂຽນວ່າອອນເນາະ ແລ້ວກໍກົດໂອເຄ ເຮົາກໍຈະເຫັນອອນຂຶ້ນມາໃນນີ້ ແລ້ວກໍນຳເບີກໍຈະເປັນ 0.00. ຕໍ່ໄປເຮົາກໍໄປດີໄຊປຸ່ມອອຟເນາະ ໃນນີ້ເຮົາຈະກັອບປີ້ເອົາຈາກຕົວນີ້ໄດ້ເລີຍເນາະ ປຸ່ມອອນ ແລ້ວກໍປຸ່ມອອຟເນາະ ກໍທຳການກັອບປີ້ ແລ້ວກໍເພສເນາະ ຫຼືເຮົາຈະສາມາດໄປເລືອກມາຈາກນີ້ມາອີກຄັ້ງໜຶ່ງກໍໄດ້ເນາະ ເລືອກມາອີກຄັ້ງໜຶ່ງມາວາງ ແລ້ວທຳການເຊັດຕິງຜ່ານໜ້າຈໍຕົວນີ້ກໍໄດ້ເນາະ ເຊັດຕິງປຶບ ແລ້ວກໍປ່ຽນເປັນເບີ 1 ແບບນີ້ກໍໄດ້. ແຕ່ວ່າເຮົາຢາກໄປຂຽນໜັງສືໃສ່ອັນນີ້ ເຮົາຕ້ອງດັບເບິນຄລິກເຂົ້າໄປ ເລືອກທີ່ Label ເລືອກຄຳວ່າ Off ແລ້ວກໍໄປ Set Attribute Text Attribute ເປັນ 2x2 ເນາະ ແລ້ວກໍເລືອກຕົວນີ້. ສຳລັບ Set Attribute ນີ້ຂຶ້ນກັບຄວາມຕ້ອງການຂອງຜູ້ໃຊ້ງານເນາະ ວ່າຢາກໃຫ້ຟອນໃຫຍ່ຂະໜາດໃດ ເປັນສີຫຍັງ ກໍສາມາດປັບແຕ່ງໄດ້ ລວມເຖິງປະເພດຂອງຟອນກໍສາມາດເລືອກໄດ້ຢູ່ໃນນີ້. ແລ້ວກໍສາມາດຈັດໄດ້ວ່າຢາກໃຫ້ຟອນຢູ່ທາງກາງເນາະ ທາງເທິງ ທາງລຸ່ມເນາະ ຢູ່ເບື້ອງຊ້າຍ ຫຼື ຢູ່ເບື້ອງຂວາ ກໍສາມາດຈັດໄດ້ເນາະ. ແຕ່ມື້ນີ້ຂ້າພະເຈົ້າຈະໃສ່ Center ທັງສອງ ທາງຊ້າຍຂວາ ໝາຍເຖິງວ່າຈັດຢູ່ໃນລະດັບຂອງ Middle. ຄລິກໂອເຄ ແລ້ວກໍກົດໂອເຄ. ໂອເຄ ເມື່ອມາຮອດຂັ້ນຕອນນີ້ ຂັ້ນຕອນຕໍ່ໄປເຮົາກໍຈະໄປສ້າງຈຳລອງມໍເຕີໄຟຟ້າເນາະ. ເຮົາກໍຄລິກລາກບິດຄອຍອອກມາໜຶ່ງອັນເນາະ ຢູ່ຕຳແໜ່ງນີ້ເນາະ. ຫຼັງຈາກນັ້ນກໍດັບເບິນຄລິກເຂົ້າໄປ ໄປເຊັດຄ່າ. ເຊິ່ງບິດຄອຍທີ່ເຮົາດີໄຊໄວ້ໃນ CX Programmer ກໍຄືໃຊ້ເບີ 100.00 ເນາະ. ສະນັ້ນໃນ Designer ນີ້ເຮົາກໍຕ້ອງໄປເຊັດເປັນເບີ 100.00 ເນາະ. ຫຼັງຈາກນັ້ນກໍກົດໂອເຄ. ໝ່ອງ Label ເນາະ ເຮົາກໍໃສ່ວ່າເປັນມໍເຕີເນາະ ໃສ່ເປັນມໍເຕີ ແລ້ວກໍ Text Attribute ກໍຈັດໃສ່ຕາມທີ່ຕ້ອງການເນາະ. ຢາກໃສ່ສີດຳໄວ້ກໍໄດ້ເນາະ ກົດໂອເຄ ແລະ ກົດໂອເຄເນາະ. ທີນີ້ເນາະ ເຮົາຍັງສາມາດປັບແຕ່ງພວກປຸ່ມພວກຫຍັງຕ່າງໆນີ້ໄດ້. ເຊັ່ນວ່າ ໃນນີ້ເຮົາຢາກປັບແຕ່ງມໍເຕີໃຫ້ເປັນຮູບມໍເຕີຈຳລອງເນາະ ເຮົາກໍດັບເບິນຄລິກເຂົ້າໄປອີກຄັ້ງໜຶ່ງ ໄປປັບທີ່ຄຳວ່າ Color and Shape ເນາະ. ຫຼັງຈາກນັ້ນກໍໄປ Select Shape ເຮົາສາມາດປ່ຽນຮູບແບບໄດ້ເນາະ ເຊັ່ນວ່າເປັນຮູບແບບຂອງມໍເຕີເນາະ ມໍເຕີຢູ່ໃນໂໝດຂອງປ້ຳເນາະ. ນີ້ເຮົາກໍສາມາດເລືອກຮູບແບບໄດ້ ເຊັ່ນວ່າເຮົາຕ້ອງການເປັນປ້ຳສີຂຽວເນາະ ຕົວຢ່າງ ກົດໂອເຄເນາະ. ຕົວນີ້ກໍຕ້ອງເປັນປ້ຳສີເທົາເນາະ ເພື່ອເປັນສະແດງສະຖານະ ໃນນີ້ເນາະ ກໍຄືໝາຍເຖິງວ່າສະຖານະທີ່ມັນທຳງານກໍຄື On ມັນຈະເປັນສີຂຽວເນາະ. ເວລາທີ່ບໍ່ທຳງານມັນກໍຈະເປັນ Shape ມັນກໍຈະເປັນສີເທົາແບບນີ້ ຫຼືວ່າເຮົາຢາກໃຫ້ບໍ່ທຳງານເປັນສີຂຽວ ທຳງານເປັນສີແດງ ອັນນີ້ເຮົາກໍສາມາດປັບຕັ້ງໄດ້ເນາະ ແລ້ວກົດ Apply ໂອເຄເຂົ້າໄປ ເຮົາກໍຈະໄດ້ຮູບສັນຍະລັກມໍເຕີມາ. ຂັ້ນຕອນຕໍ່ໄປເຮົາກໍຈະທຳການ Simulate ຮ່ວມກັບ CX Programmer ນີ້ເນາະ. ວິທີການກໍຄືເຂົ້າໄປ Simulate ຫຼືວ່າ Test ຫຼືເຂົ້າໄປທີ່ Tool ເລືອກ Test ກໍໄດ້ເນາະ ມີສອງບ່ອນທີ່ສາມາດເຂົ້າເຖິງ ຫຼືວ່າກົດ Ctrl T ກໍໄດ້ເນາະ ມັນກໍຈະແຈ້ງວ່າໃຫ້ກົດ Ctrl T ໄດ້. ໃນຕົວຢ່າງ Tool Test ມັນກໍຈະບອກວ່າກົດ Ctrl T ຫຼືເຮົາກົດໃສ່ນີ້ກໍໄດ້. ໃນນີ້ກໍຈະຖາມວ່າເຮົາຕ້ອງການ Save ບໍ່ເນາະ ໃນນີ້ເລືອກ Save to All. ຂັ້ນຕອນຕໍ່ມາ ອັນນີ້ຄືສຳຄັນເນາະ ສຳຄັນບ່ອນວ່າ ຖ້າເຮົາເລືອກ Start Test Offline ນະ ມັນກໍຈະບໍ່ຊິງກັບ CX ເນາະ. ຖ້າເຮົາເລືອກເປັນ Connect Simulator ຂໍ້ທີ່ສຳຄັນອີກອັນໜຶ່ງຄື ໃນກໍລະນີທີ່ໃນໂປຣແກຣມຂອງເຮົາເນາະ ໃນຄອມຂອງເຮົານີ້ ເຮົາເປີດ CX Programmer ຢູ່ແລ້ວເນາະ ແລະ ເຮົາເປີດ CX Designer ຢູ່ແລ້ວ ເຮົາສາມາດສັ່ງ Start ໄດ້ເລີຍ. ແຕ່ກົງກັນຂ້າມ ກໍລະນີທີ່ເຮົາບໍ່ໄດ້ເປີດ Programmer ຢູ່ແບບນີ້ເນາະ CX Programmer ແບບນີ້ ເຮົາຈະຕ້ອງລະບຸຕຳແໜ່ງເນາະ ລະບຸຕຳແໜ່ງທີ່ເຮົາຈະເຂົ້າໄປເອົາເນາະ ອັນນັ້ນດຽວຈະສອນພາຍຫຼັງຕື່ມເນາະ ເປັນອີກ EP ໜຶ່ງ. ສ່ວນຄຳວ່າ Option ນີ້ໝາຍເຖິງວ່າ ຖ້າເຮົາຕິກຄຳວ່າ Start Test from Current Screen ໝາຍເຖິງວ່າໜ້າຈໍ HMI ຕົວນີ້ເນາະ ມັນຈະສະແດງໃຫ້ເຮົາເຫັນຄືໃນໜ້າຈໍປັດຈຸບັນນີ້ເລີຍ ທີ່ເຮົາກຳລັງດີໄຊຢູ່ເນາະ. ແຕ່ຖ້າເຮົາບໍ່ຕິກເອົາເນາະ ມັນກໍຈະສະແດງໜ້າຈໍທີ່ມີ ທີ່ມັນເປີດໄວ້ໃນເບື້ອງຕົ້ນຫັ້ນ ກ່ອນໜ້ານີ້ອາດຈະເປັນໜ້າອື່ນໆ. ແລ້ວກໍຄຳວ່າ Minimize CX Designer ໝາຍເຖິງວ່າຫຼັງຈາກທີ່ມັນສະແດງຂຶ້ນມາແລ້ວ ໃຫ້ມັນຫຍໍ້ໜ້າຈໍຕົວນີ້ລົງໄປໃນຮູບແບບຂອງ Minimize ເນາະ. ສະນັ້ນກໍຈະເລືອກເອົາທັງສອງນີ້ ແລ້ວກໍກົດ Start ກໍຈະໃຊ້ເວລາໜ້ອຍໜຶ່ງເນາະ. ໂອເຄ ຫຼັງຈາກນັ້ນມັນກໍຈະຂຶ້ນໜ້າຈໍຕົວນີ້ມາເນາະ. ໜ້າຈໍນີ້ຄືໜ້າຈໍ HMI ທີ່ເຮົາໄດ້ທຳການດີໄຊໄວ້ເບື້ອງຕົ້ນເມື່ອກີ້ນີ້ຫັ້ນເນາະ. ເຮົາກໍຈະທຳການທົດສອບໂດຍການກົດປຸ່ມ On ຄລິກທີ່ປຸ່ມ On ໜຶ່ງຄັ້ງເນາະ ແລ້ວເຮົາກໍວາງມືເນາະ. ເຮົາກໍຈະສັງເກດເຫັນວ່າໃນສ່ວນຂອງ CX Programmer ນີ້ເນາະ ຟັງຊັນບລັອກນີ້ກໍຈະທຳງານ ມໍເຕີກໍຈະຂຶ້ນເປັນສີເນາະ. ແລ້ວເຮົາລອງເທສໂດຍການກົດປຸ່ມ Off ກໍສັງເກດເຫັນວ່າສັນຍານຂອງທີ່ໄປເບີ 100.0 ກໍຈະຖືກຕັດໄປ. ແລ້ວເຮົາກັບມາເທສທີ່ On ອີກບາດໜຶ່ງ ມໍເຕີກໍຈະກັບມາທຳງານເນາະ. ກົດປຸ່ມ Off ມໍເຕີກໍຈະຢຸດທຳງານ. ໂອເຄ ທັງໝົດນີ້ກໍຄືຕົວຢ່າງການຂຽນຟັງຊັນບລັອກສຳລັບໄປໃຊ້ງານຢູ່ໃນ CX Programmer ແລະກະການຂຽນເບື້ອງຕົ້ນສຳລັບ CX Designer ໃນການເຊື່ອມຕໍ່ການສ້າງຟັງຊັນບລັອກຮ່ວມກັບ HMI ເນາະ. ເຈົ້າ ຂໍຂອບໃຈ. ຖ້າຫາກວ່າທ່ານໃດເນາະ ເຫັນວ່າການສອນນີ້ມີປະໂຫຍດເນາະ ກໍຝາກກົດໄລ້ ກົດແຊ ກົດຕິດຕາມແດ່ເນາະເຈົ້າ ເພື່ອເປັນກຳລັງໃຈໃຫ້ກັບຜູ້ສ້າງເນາະ ແລະຈະສ້າງຜົນງານຕໍ່ໆໄປສຳລັບການໃຊ້ງານ Programming PLC ເນາະ ຫຼືວ່າສົນໃຈເນາະ ຢາກໃຫ້ສອນໃນຫົວຂໍ້ໃດເພີ່ມຕື່ມ ກໍສາມາດໄປຄອມເມັນໄດ້ຢູ່ທີ່ຄອມເມັນຂອງຊ່ອງຂອງເຮົາໄດ້ເລີຍເນາະເຈົ້າ. ຂໍຂອບໃຈ.